ສະຫວັດດີພໍ່ແມ່ພີ່ນ້ອງເອີຍ, ມື້ນີ້ບ່າວພອນນະມາຫຼິ້ນສວນຫຍັງວະ ສວນເກຕິອີ່ຫຍັງສັກຢ່າງນີ້ເນາະ. ປາດໂທ້ ທຸກຄົນ ສາບັດງາມກະດອກ ເບິ່ງແດ່ນີ້. ປາດໂທ້ ເກີດມາບໍ່ເຄີຍພົບບໍ່ເຄີຍເຫັນເນາະນີ້. ເບິ່ງແດ່ນີ້ ປະເທດໄທເຂົາເຈົ້າຄືມີສວນງາມໆແບບນີ້ເນາະ ພີ່ນ້ອງເນາະ. ອິດສາພີ່ນ້ອງຊາວຝັ່ງໄທເດ້ ມື້ນີ້ເຂົາເຈົ້າມາແລ່ນອອກກຳລັງກົກກຳລັງກາຍເນາະ. ສະຖານທີ່ງາມຕາເນາະທຸກຄົນນີ້ ມີນ້ຳພຸງນ້ຳພຸໃຫ້ເບິ່ງນຳໄດ໋ນີ້. ປາດໂທ້ ມາເບິ່ງເດີນີ້ ດຽວບ່າວພອນຊິຖ່າຍໃຫ້ເບິ່ງຄັກໆເດີທຸກຄົນເດີ. ປາດໂທ້ ເບິ່ງແດ່ນີ້ທຸກຄົນນີ້ ນີ້ໆໆ ມາເບິ່ງເດີນີ້ ໃຜບໍ່ເຄີຍເຫັນເດີ ບ່າວພອນຊິຖ່າຍໃຫ້ເບິ່ງເນາະ. ເບິ່ງແດ່ ປາດໂທ້ ເບິ່ງແດ່ທຸກຄົນນີ້ ມີສວນດອກມົງດອກໄມ້ນຳໄດ໋ນີ້ ເຂົາເຮັດນີ້. ໂອ້ ໃບໄມ້ນີ້ ນີ້ສະຫຼາດເນາະນີ້ ຄົນໄທເຂົາເຮັດງາມໄດ໋. ເບິ່ງແດ່ນີ້ ເປັນຫີນເປັນຫຍັງກໍ່ ແລ້ວກໍ ໂອ້ຍ ແມ່ ອັກຂະຫຼົງອັກຂະລະຂຽນຫຍັງນີ້ ຫ້າມປັ່ນຈັກກະຍານບໍ່ນີ້ ຫ້າມປັ່ນຈັກກະຍານ ຫຼືຈັ່ງໃດນີ້ ຫຼືວ່າປັ່ນຈັກກະຍານບໍ່ນີ້ທຸກຄົນນີ້. ໂອ້ ທາງຈັກກະຍານເນາະ ນີ້ຄືທາງຈັກກະຍານນີ້ ນີ້ໆ ທາງຈັກກະຍານນີ້ເພິ່ນຊິເຮັດແຍກຕ່າງຫາກເນາະທຸກຄົນເນາະ. ນີ້ ສະເພາະນີ້ທາງຄົນວິ່ງກໍຢູ່ໂຊນດ້ານລ່າງເນາະທຸກຄົນ. ນີ້ໂຊນນີ້ຈະເປັນທາງປັ່ນຈັກກະຍານນີ້. ໂອ້ ນີ້ເພິ່ນເຮັດງາມອີ່ຫຼີ ເບິ່ງດອກໄມ້ຍັງຄືມາງາມກະດອກນີ້ທຸກຄົນນີ້. ຂໍຈັບຂໍບາຍເດີ. ໂອ້ຍ ດອກໄມ້ຊິແຫ້ວຢູ່ດອກເນາະ. ໂທ້ ນີ້ທຸກຄົນນີ້ ງາມອີ່ຫຼີນີ້ ຜູ້ແສບຜູ້ສາວເຂົາເຈົ້າມານັ່ງຫຼິ້ນເຕັມຢູ່. ຄັກໆ ນີ້ໆ ສວນປະເທດໄທມັນແບບນີ້ໄດ໋ເນາະ. ຢູ່ລາວເຮົານີ້ເຮັດບໍ່ໄດ້ເດ້ທຸກຄົນເດ້ ແບບນີ້. ຢາກໃຫ້ມີຢູ່ປະເທດລາວເດ້ແບບນີ້ເນາະ ຊິມານັ່ງຫຼິ້ນຢູ່ຄູ່ມື້ເນາະທຸກຄົນເນາະ. ໂອ້ ຜູ້ ບ່າວພອນຊິຖ່າຍໃຫ້ເບິ່ງນີ້. ສຸດຍອດອີ່ຫຼີທຸກຄົນ ເບິ່ງແດ່ນີ້. ໂອ້ ຝັ່ງນັ້ນຊິເປັນນ້ຳພຸເດ້ ບ່າວພອນຊິພາຍ່າງເບິ່ງນ້ຳພຸຢູ່ຝັ່ງນັ້ນເນາະ. ນີ້ເຫັນບໍ່ ເຂົາເຈົ້າຊິມານັ່ງຫຼິ້ນຢູ່. ບາງຄົນເຂົາເຈົ້າຊິນັ່ງຫຼິ້ນ ອາກາດເຢັນໆເນາະທຸກຄົນເນາະ. ເບິ່ງນີ້ ມັນລະງາມຄັກກະແທ້ນີ້. ນີ້ເຫັນບໍ່ ຜູ້ແສບຜູ້ສາວເຂົາເຈົ້າມານັ່ງຫຼິ້ນນັ່ງເຢັນຢູ່. ໂອ້ ເຂົາເຮັດງາມອີ່ຫຼີເບິ່ງນີ້. ອາກາດເຢັນໆເນາະ. ໂອ້ເນາະ ທຳມະຊາດເຂົາເຮັດງາມອີ່ຫຼີເນາະ ປະເທດໄທເຂົາຕົກແຕ່ງຄັກອີ່ຫຼີ. ອໍ ໂຕ ຄັກຂະໜາດທຸກຄົນເລີຍ. ເບິ່ງແດ່ນີ້. ແສບຜູ້ສາວເນາະ ໄວລຸ້ນເຂົາເຈົ້າມານັ່ງຫຼິ້ນນັ່ງເຢັນຢູ່ແຖວນີ້. ມັນກໍຄັກຕົວະແບບນີ້ເນາະ. ເບິ່ງເຂົາເຈົ້າທາງອອກກຳລັງກາຍເດ້ນີ້ທຸກຄົນນີ້. ອັນນີ້ທາງນີ້ສະເພາະຄົນແລ່ນຫຼິ້ນນີ້ ແລ່ນອອກກຳລັງກາຍເນາະ. ໂອ້ ໂຕ ຮອດຍ່າງມາຮອດນ້ຳພຸຊ້ຳທຸກຄົນເດ້. ນ້ຳພຸຢູ່ໄກໂພດ. ແລ້ວເຂົາກໍໄດ້ເງິນນີ້ດ້ວຍໄງ ເງິນສະຫະກອນ. ລິມນ້ຳເຂົາຊິເຮັດຫຍັງນີ້ ກໍ່ປູນບໍ່ນີ້? ນີ້ຄົນແລ່ນອອກກຳລັງກາຍເນາະທຸກຄົນເນາະ. ອອກກຳລັງກາຍຄູ່ມື້ ຄູ່ມື້ນີ້ແຂງແຮງເດ້ທຸກຄົນເດ້. ຄົນໄທເຂົາເຈົ້າມັກອອກກຳລັງກາຍ ຄົນໄທນີ້ແຂງແຮງໄດ໋. ຜູ້ໃດຢູ່ໃກ້ໂຊນອອກກຳລັງກາຍເນາະ. ໂອ້ ດອກໄມ້ນີ້ຂ້ອຍມັກແຮງອີ່ຫຼີ ດອກໄມ້ງາມແຮງອີ່ຫຼີທຸກຄົນ. ເບິ່ງແດ່ນີ້. ໂອ້ ຂ້າງນອກ ໂອ້ ງາມຕາ ຈະເລີນຕາຂະໜາດ. ນີ້ແຫຼະຢູ່ປະເທດໄທເນາະ ນີ້ຝຣັ່ງເຂົາກໍຢືນມາເບິ່ງ ຢືນເບິ່ງເນາະ ເຂົາບໍ່ເຄີຍເຫັນເນາະ ບໍ່ເຄີຍເຫັນສະຖານທີ່ງາມຕາແບບນີ້ເນາະ. ປະເທດເຂົາກໍງາມຄືກັນ ແຕ່ມັນບໍ່ຄືກັນເນາະທຸກຄົນ. ແຕ່ລະປະເທດ ແຕ່ລະເມືອງມັນກໍງາມແຕກຕ່າງກັນຄົນລະແບບໄດ໋. ມາເຫັນປະເທດໄທອິດສາແນວໜຶ່ງ ປະເທດໄທເຂົາກໍພັດທະນາໄວເນາະ. ຕອນເຢັນໆ ຄົນນັ່ງແຮງເຢັນຄັກ ມານັ່ງຮັບລົມ. ຝັ່ງນັ້ນພຸ້ນທຸກຄົນ ນ້ຳພຸຢູ່ໄກໆ ບ່າວພອນໄປບໍ່ຮອດນ້ຳພຸຊ້ຳ ມັນໄກໂພດທຸກຄົນເອີຍ ຍ່າງໄປໄກໂພດ. ໂອ້ ນີ້ເຂົາເຈົ້າມາອອກກຳລັງກາຍເມື່ອຍແລ້ວ ເຂົາເຈົ້າກໍມານັ່ງຢູ່ນີ້. ອໍ ບ່າວພອນ ທີແລກບ່າວພອນຄິດວ່າທາງຫຍັງອັນນີ້ ມັນເປັນທາງລົດປັ່ນຈັກກະຍານເນາະ ເຂົາຊິແຍກໃຫ້ນີ້. ຢູ່ໄທເຂົາມີການແຍກໂຊນແຍກຫຍັງຄັກແນ່ໄດ໋ທຸກຄົນເດ້ ເບິ່ງແດ່ນີ້ ແຍກແຕ່ລະຕຳແໜ່ງ ແຕ່ລະພື້ນທີ່ ໄປຈັ່ງໃດມາຈັ່ງໃດ ເຂົາເຈົ້າຊິແຍກໃຫ້ດີໆ. ງາມ ງາມ ງາມອັນນີ້. ໂອ້ເນາະ ເບິ່ງ ແຖວຜູ້ສາວເຂົາເຈົ້າມານັ່ງເຢັນ ລົມເຢັນສະບາຍ ຖ່າຍຮູບ ອັບລົງໄອຈອກໄອຈີເນາະ. ໂຕ ນີ້ເນາະ ກຸງເທບເນາະ ເຂົາເຈົ້າກໍສ້າງເຮັດຊອກເຮັດໂຊນຢູ່ເນາະທຸກຄົນ. ໂອ້ ຄົນໄທເນາະ ມາສ້າງເຮັດໂຊນເຮັດຫຍັງງາມໆ ໃຫ້ຄົນມາອອກກຳລັງກາຍເນາະ. ນີ້ຄົນກຳລັງຫຼັ່ງເຂົ້າມາທຸກຄົນເອີຍ ນີ້ມື້ນີ້ ເຂົາເຈົ້າຫຼັ່ງເຂົ້າມາເນາະ ຄົນກຳລັງມາເດ້ນີ້ ມືດໆ ຄົນແຮງຫຼາຍແບບນີ້. ເບິ່ງ ບ່າວພອນຊິພາຍ່າງໄປທາງພຸ້ນໃຫ້ເບິ່ງເດີ. ສຸດຍອດອີ່ຫຼີປະເທດໄທນີ້. ອໍ ຝຣັ່ງກໍມາ ພາລູກພາເມຍມານັ່ງຫຼິ້ນ. ຟັງສຽງຈັກກະຈັ່ນຮ້ອງແລ້ວຄິດຮອດບ້ານ ຄິດຮອດບ້ານທາງ ສປປ ລາວ ທຸກຄົນເອີຍ. ຈັກກະຈັ່ນເລີ່ມຮ້ອງແລ້ວ ເດືອນເມສາເນາະ 4 ເດືອນ ຊິເຂົ້າເດືອນເມສາແລ້ວ. ຊ່ວງນີ້ຢູ່ບ້ານຫັດຕິດຈັກກະຈັ່ນແລ້ວຊ່ວງນີ້. ຕຶກເນາະ ຕຶກກຸງເທບນີ້ ຕຶກໃຫຍ່ໆເນາະທຸກຄົນ ເບິ່ງແດ່ນີ້ ຕຶກໃຫຍ່ໆງາມໆ ກຸງເທບນີ້. ຄວາມຈິງເຮົາຢາກຍ່າງຫຼິ້ນກໍໄດ້ເດ້ທຸກຄົນ ນີ້ຍ່າງລອບ ພໍວິ່ງອອກກຳລັງກາຍສອງລອບ ມັນກໍພໍແຮງແລ້ວ ໂຊນນີ້ບັກກວ້າງໆມັນພຸ້ນ. ຝຣັ່ງຢືນເຮັດຫຍັງຊັ້ນນີ້ ຢືນຊະເມື່ອຍບໍ່ ແລ່ນເມື່ອຍແລ້ວກໍຢືນເນາະ. ບາງຄົນກໍວິ່ງຫຼາຍລອບແລ້ວກໍມານັ່ງຫຼິ້ນບາດນີ້ ເຫື່ອໝົດແລ້ວກໍແລ່ນຕໍ່ນີ້ທຸກຄົນເນາະ. ໂອ້ ອິດສາເດ້ ເຂົາມີທີ່ແລ່ນທີ່ວິ່ງງາມໆ ໃຫ້ຄົນມາວິ່ງມານັ່ງເນາະ. ປະເທດໄທນີ້ສຸດຍອດທຸກຄົນເອີຍ ການພັດທະນາເຂົາເຈົ້າ ຫົວຄິດນີ້ສ້າງສັນແຮງເນາະ. ໂອ້ ແມ່ນ້ຳເນາະ ງາມອີ່ຫຼີ. ຝຣັ່ງກໍຍ່າງໄປຍ່າງມາຢູ່ນະ ເຂົາເຈົ້າກໍໄດ້. ເຂົາເຈົ້າຊິແລ່ນລອບໂຊນນີ້ເນາະທຸກຄົນເນາະ. ເດ້ ແສຜູ້ສາວເພິ່ນແລ່ນຢູ່ ປຶບໆໆໆຢູ່. ສະຖານທີ່ງາມຕາແຮງຂະໜາດເນາະ ປະເທດໄທນີ້. ເບິ່ງ ໃຫ້ເບິ່ງມຸມສູງໆຄັກໆເດີທຸກຄົນເດີນີ້ ເຫັນບໍ່ນີ້? ນີ້ແຫຼະປະເທດໄທເນາະ ບໍ່ແມ່ນຊິມີແຕ່ຕຶກຢ່າງດຽວໃດ໋ທຸກຄົນເອີຍ. ສວນສາທາລະນະເຂົາເຈົ້າກໍພັດທະນາໄປແຮງ ມີໃຫ້ຄົນແລ່ນ ຄົນວິ່ງ ຄົນປັ່ນຈັກກະຍານອີກ ມີຄົບໝົດຢູ່ນີ້. ບາງຄົນແລ່ນເມື່ອຍແລ້ວກໍເມືອແລ້ວ ນັ່ງຮັບລົມເມື່ອຍແລ້ວກໍເມືອແລ້ວບາດນີ້. ອາກາດເຢັນໆ ທຸກຄົນມາຢູ່ນີ້. ຄົນມາ ານັ່ງມາຍ່າງຫຼິ້ນເນາະ. ໂອ້ ຍ່າງຫຼິ້ນເມື່ອຍແລ້ວກໍເມືອນີ້ ຄາຟອກຄາແຟນ ມານັ່ງຮັບລົມຊົມວິວແລ້ວກໍເມືອເນາະທຸກຄົນ. ທາງເຂົ້າເຂົາເຈົ້າບໍ່ໃຫ້ເອົາໝາເອົາຫຍັງເຂົ້າມາເດ້ທຸກຄົນເດ້ ບໍ່ແມ່ນຊິເຂົ້າມາສຸ່ມສີ່ສຸ່ມຫ້າໄດ້ເດ້. ມີຮອດກ້ອງວົງຈອກວົງຈອນປິດພຸ້ນ ໃຜຊິກ້າຍ່າງສຸ່ມສີ່ສຸ່ມຫ້າເຂົ້າມາຈັ່ງຊີ້. ຄັກໆໆ ເດີນີ້ ມາກັບອ້າຍເພິ່ນນີ້ ອ້າຍເຈແຫຼງຢູແຊນແນວເນາະ ຜູ້ຕິດຕາມ 100,000 ພຸ້ນເດີ ຊ່ອງເພິ່ນ. ເພິ່ນພາມາຍ່າງເນາະມື້ນີ້ ເຫັນບ່າວພອນມາເອງ ບ່າວພອນມາບໍ່ໄດ້ດອກນີ້. ບ່າວພອນບໍ່ຈັກທາງໄປປານໃດ ນອກຈາກບໍ່ມີຄົນພາໄປ ບ່າວພອນຈຶ່ງກ້າມາເນາະ. ໂອ້ ທຸກຄົນ ງາມອີ່ຫຼີເນາະ. ໂອເຄເນາະທຸກຄົນ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ມາຖ່າຍສວນເບັນຈິບໍ ອີ່ຫຍັງນີ້ ນີ້ແຫຼະ ບ່າວພອນຈຳຊື່ບໍ່ໄດ້ເນາະ ມາຖ່າຍໃຫ້ເບິ່ງເນາະ. ອີກຢ່າງບ່າວພອນກໍບໍ່ເຄີຍເຫັນທຸກຄົນ. ໂອເຄເນາະທຸກຄົນ ບ່າວພອນຂໍປິດຄລິບແລ້ວເນາະ.